ກົດໂອເຄບໍ່? ກົດນີ້ເລີຍບໍ່? ແມ່ນລະ ກົດມັນ ທັກທາຍສະບາຍດີ ບັນຍາກາດຍາມເຊົ້າໆເນາະ ຢູ່ທີ່ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ. ມື້ນີ້ອີກເປັນມື້ໜຶ່ງເນາະ ເປັນມື້ໜຶ່ງ ໄດ້ປຸກລະດົມພໍ່ແມ່ປະຊາຊົນ ເຮັດທາງຊອຍ ເຮັດທາງຊອຍ. ປີທີ່ແລ້ວນີ້ນະ ມັນໄດ້ຢູ່ ຄູບ 2 ເນາະ ເຊັນ 1. ບາດນີ້ຕົກມາປີ 2026 ເນາະ ອີກເຊັນໜຶ່ງ ຖືວ່າຢູ່ທີ່ຄຸ້ມ 3 ມັນເປັນຄຸ້ມ ບ້ານວຽງວິໄລເຮົານີ້ ເພິ່ນໄດ້ແຕ່ງຕັ້ງໄວ້ເປັນສາມຄຸ້ມ. ຄຸ້ມໜຶ່ງກໍສ່ຳບ້ານໜຶ່ງຫັ້ນລະເນາະ ທ່ານຜູ້ຊົມເນາະ. ບ້ານວຽງວິໄລນີ້ມັນໂຕຫຼັງຄາເຮືອນເກືອບ 400 ຫຼັງຄາເຮືອນ. ມາເບິ່ງມາຊົມນຳກັນເດີ. ນີ້ເພິ່ນກຳລັງປັບໜ້າດິນ ບ່ອນມັນຕ່ຳ ບ່ອນມັນຕ່ຳນີ້ລະ ເພິ່ນກໍເອົາດິນຊີເມັນ ເສົາຊີເມັນຫັກນີ້ລະ ມາທັບ ທັບໃຫ້ມັນສູງຂຶ້ນເນາະ ເພື່ອມັນຈັ່ງວ່າປະຢັດປູນ. ຄືຈັ່ງນີ້ລະ ອັນນີ້ລະບ່ອນໜຶ່ງ ເພິ່ນໄດ້ແຕ່ງເປັນສອງຈຸ ຈຸໜຶ່ງລະຢູ່ພຸ້ນ ຫຼາຍຄົນຢູ່ພຸ້ນນັ້ນ ຜູ້ຊາຍລະມາປົວແປງອັນນີ້ຖ້າ ກໍເຫັນແຫຼະ ແຖວບ້ານເພິ່ນ ເຮັດທາງແລ້ວ. ອັນນີ້ລະ ເອົາລົງເພງໂລດ. ຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ມາເດ້ ໃນຫົວໜ້າມອນເພິ່ນກໍຜູ້ຫຼັກຜູ້ໃຫຍ່ຢູ່ໃນບ້ານວຽງວິໄລນີ້ແຫຼະ ເພິ່ນກໍໄດ້ມານຳພາລູກຫຼານ ມີຄວາມສາມັກຄີກັນ ບ້ານເມືອງເຮົາເນາະ ເຮົາບໍ່ເຮັດບໍ່ສ້າງກໍບໍ່ມີໃຜເຮັດໃຫ້ເຮົາເນາະ. ມັນເປັນທາງຊອຍເດີ ທາງຊອຍເຂົ້າໝູ່ບ້ານນີ້ລະ ປີລະເສັ້ນ. ປີນີ້ກໍເພິ່ນໃຫ້ງົບມາກໍປະມານ 400 ກວ່າແມັດເນາະ ຄວາມຍາວ. ປີກາຍນີ້ກໍປີ 2025 ກໍໄດ້ເສັ້ນໜຶ່ງ. ຕິດຕາມມາເບິ່ງນຳກັນເນາະ ຄວາມສາມັກຄີ ຄວາມສະໝານສາມັກຄີກັນ ອັນມັນເປັນການດີເນາະ. ເຈີກັນໃໝ່ເດີ ເຈີກັນໃໝ່ເດີ ຮອບສອງ ຮອບສອງ. ນີ້ລະ ການເຮັດທາງຊອຍບ້ານເຮົາ ກໍມີຄວາມສາມັກຄີກັນເນາະ ປີລະເສັ້ນ ເພາະວ່າມັນຫຼາຍເສັ້ນເນາະ. ນີ້ລະເດີ ນີ້ລະ ເພິ່ນເອົາບໍ່ໄດ້ໝົດບ້ານ ບ້ານເຮົາກໍຖືວ່າບ້ານໜຶ່ງເປັນບ້ານໃຫຍ່ເນາະ.